ເກີດເຫດແຮງງານລາວນັດຢຸດງານພາກັນປະທ້ວງ ເພາະເຈົ້າຂອງບໍລິສັດບໍ່ຈ່າຍເງິນເດືອນໃຫ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ນະ ມາພົບມາພໍ້ກັບຂ້ອຍເຈ ບ່າວລາວໃນຊ່ອງຄວາມເຊື່ອ. ມື້ນີ້ເວັ້ນວັກໄປແດ່ຈັກໜ້ອຍໜຶ່ງ ເລື່ອງໄຟເນາະ ເລື່ອງໄຟໝອກໄຟໄໝ້ ເລື່ອງໄຟຟົງໄຟຟ້າ ເລື່ອງການເກີດອຸບັດຕິເຫດ ຢຸດສາກ່ອນ. ມັນມີເລື່ອງໜຶ່ງທີ່ຮ້ອນແຮງ ປັດຈຸບັນນີ້ກຳລັງແຊກັນຢູ່ທົ່ວແອັບຟ້າ ທົ່ວສັງຄົມອອນລາຍຢູ່ໃນປະເທດລາວຂອງພວກເຮົາ. ເຊິ່ງເຫດການແບບນີ້ ມັນກໍຄ່ອນຂ້າງວ່າດົນໆຈະເກີດມາເທື່ອໜຶ່ງ, ເກີດຂຶ້ນມາແລ້ວ ບໍ່ມີໜ່ວຍງານທີ່ກ່ຽວຂ້ອງເຂົ້າໄປຍື່ນມືໃຫ້ຄວາມຊ່ວຍເຫຼືອແມ້ແຕ່ຄັ້ງດຽວ. ລະແມ່ນແຮງງານລາວຂອງພວກເຮົານີ້ພາກັນບຸກເບີນສູ້ຊົນ, ບາງຄົນກໍໄດ້ຮັບເງິນ, ບາງຄົນກໍບໍ່ໄດ້ຮັບເງິນ, ກໍຫອບເສື້ອຫອບຜ້າຍ່າງໜີກັບບ້ານກໍມີ, ບໍ່ມີເງິນຈ້າງລົດ. ເຫດການນີ້ເກີດຢູ່ທີ່ບໍລິສັດຂຸດຄົ້ນບໍ່ຖ່ານຫີນແຫ່ງໜຶ່ງ ທ່ານຜູ້ຊົມເນາະ, ເປັນບໍລິສັດນ້ອງໃໝ່ວ່າຊັ້ນ, ອີງຕາມຄລິບທີ່ເພິ່ນເອົາມາລົງ, ເປັນຄລິບຂອງແຮງງານລາວ, ພະນັກງານລາວຄົນໜຶ່ງທີ່ຖ່າຍຄລິບ ແລະ ຢູ່ໃນຄລິບນັ້ນກໍເຫັນບັນດາກຳມະກອນ ໂອ້ ຫຼາຍຄົນເນາະ, ຫຼາຍຄົນເຕີບທີ່ໄປລໍຖ້າອັ່ງອໍຢູ່ໃນຫ້ອງການ ຢູ່ຕໍ່ໜ້າອອບຟິດຂອງນາຍຈ້າງຊາວຈີນ ຕາມທີ່ຄລິບຫັ້ນ ເພິ່ນກໍບອກວ່າເພິ່ນບໍ່ໄດ້ຮັບຄ່າຈ້າງ ແລະ ເພິ່ນປະກາດວ່າຄົນລາວເຮົາທົ່ວປະເທດ ຖ້າໃຜຄິດຈະມາເຮັດວຽກເຮັດງານຢູ່ທີ່ບໍ່ຖ່ານຫີນກະເລີງແຫ່ງນີ້ ກໍຂໍໃຫ້ຄິດພິຈາລະນາໃຫ້ມັນຖີ່ຖ້ວນ, ເພາະປັດຈຸບັນນີ້ຄົນທີ່ມາຢູ່ກ່ອນບໍ່ໄດ້ຮັບເງິນຄ່າຈ້າງ, ບໍ່ໄດ້ຮັບເງິນເດືອນວ່າຊັ້ນເນາະ, ລະພາກັນຫຸ້ມຕີຈົນໄດ້ໃຊ້ຄຳເວົ້າບາງຄຳຂົ່ມຂູ່ນາບຂູ່ນາຍຈ້າງຄົນຈີນ. ເຫດການແບບນີ້ບໍ່ໄດ້ເກີດຂຶ້ນມາຄັ້ງແລກໃນປະເທດລາວ, ເກີດຂຶ້ນມາເປັນປະຈຳ. ບາງຄັ້ງກໍເຖິງຂັ້ນຈັບຄ້ອນຈັບໄມ້ແລ່ນໄລ່ໃສ່ກັນ. ບາງຄັ້ງເຈົ້ານາຍຄົນຈີນກໍໄດ້ລົງໄມ້ລົງມືຕໍ່ສູ້ກັນກັບກຳມະກອນຄົນລາວ. ເຫດການນີ້ທ່ານຜູ້ຊົມເນາະ ຂ້ອຍຈະເວົ້າສູ່ຟັງເດີ, ການທີ່ບໍລິສັດບໍລິສັດໜຶ່ງຈັດຕັ້ງຂຶ້ນມາ, ອັນນີ້ຂ້ອຍກໍບໍ່ໄດ້ເຂົ້າຂ້າງຄົນຈີນ ແລະ ກໍບໍ່ໄດ້ເຂົ້າຂ້າງແຮງງານລາວ. ທີ່ຂ້ອຍເຄີຍເຮັດວຽກນຳຄົນຈີນຢູ່ທາງບໍລິສັດທາງລົດໄຟກ່ອນໜ້ານີ້, ກ່ອນໜ້າລົດໄຟທີ່ຈະເປີດ, ທ່ານຜູ້ຊົມ, ຕອນກຳລັງມີການກໍ່ສ້າງຢູ່, ຂ້ອຍກໍເຄີຍໄດ້ເຮັດ. ຂ້ອຍໄດ້ເຮັດແມ່ນໜ່ວຍງານທີ່ຮັກສາຄວາມປອດໄພ ກ່ຽວກັບສາຍເຄເບິນທີ່ຕໍ່ຈາກອຸໂມງຕໍ່ຂ້າມສະພານ, ທ່ານຜູ້ຊົມເນາະ. ແລະ ບໍລິສັດນີ້ກະຖືວ່າຈ້າງຂ້ອຍໄປເປັນຜູ້ຄຸມ, ຂ້ອຍກໍໄດ້ໄປຜູ້ຄຸມ, ໄປຂົນຂວາຍຊອກຫາກຳມະກອນ, ຊອກຫາ ລປພ ທີ່ມາຍາມແຕ່ລະປາກອຸໂມງເນາະ. ປາກົດວ່າຕອນທີ່ເອົາມາຫັ້ນເວົ້າດີໆ, ຫຼັງຈາກເອົາມາແລ້ວ ຮອດຊ່ວງໄລຍະເງິນເດືອນຊິອອກ ແລ້ວກໍບອກເລື່ອນໄປອີກ 15 ມື້. 15 ມື້ ແລ້ວແມ່ນເຮັດວຽກໃຫ້ເຂົາຟຣີໆ. ຄັນກໍລະນີວ່າ 15 ມື້ ກັກໄວ້ 15 ມື້ ຕອນເຈົ້າຈະອອກແລ້ວເຂົາຈ່າຍເງິນໃຫ້ 15 ມື້ ໂອເຄ ເຂົາໄລ່ຄືນໃຫ້. ບໍ່ໄລ່ຄືນໃຫ້, ເຂົາບໍ່ໄລ່ຄືນໃຫ້ເຈົ້າເນາະ. ອັນນີ້ຢ່າງໜ້ອຍໆກໍຄືວ່າໄດ້ທຸກເດືອນ, ຄືຂ້ອຍຕ້ອງໃຫ້ກຳມະກອນຂ້ອຍ ໃຫ້ພະນັກງານຂ້ອຍໄດ້ທຸກເດືອນ. ຖ້າເດືອນໃດເຂົາຈ່າຍຊ້າ ຂ້ອຍກໍປະກາດເລີຍ, ຂ້ອຍຈະຢຸດງານ. ບໍລິສັດຢູ່ທີ່ອຸດົມໄຊ, ຕອນນັ້ນຂ້ອຍເຮັດຢູ່ຫຼວງພະບາງ. ຖ້າເຈົ້າບໍ່ຈ່າຍພາຍໃນມື້ນີ້ ຄືຂ້ອຍຈະຢຸດງານ, ຂ້ອຍວ່າແບບນີ້ທັນທີເລີຍ. ເພາະຫຍັງຮູ້ບໍ່? ຖ້າກໍລະນີວ່າເຂົາບໍ່ຈ່າຍເງິນເດືອນນະ, ເຂົາຈ່າຍຜ່ານເຮົາ ເຮົາເອົາໄປໃຫ້ລູກນ້ອງ. ຖ້າຫົວໜ້າຄຸມງານນີ້ນະ ທີ່ໃກ້ຊິດຕິດແປດກັບກຳມະກອນ ບໍ່ມີຫຼັກໝັ້ນ ກໍຄືໂດນກຳມະກອນຕຳໜິ, ຮ້າຍແຮງກວ່ານັ້ນ ໂດນກຳມະກອນຕີ, ລຸມຕີ, ລຸມກະທື່ບ. ແຕ່ຂ້ອຍໂຊກດີໜຶ່ງ ຄືຂ້ອຍມີຄວາມສະຫຼາດຫຼັກແຫຼມໜຶ່ງ, ຂ້ອຍຕັ້ງກົດເລີຍ ມື້ນີ້ຕ້ອງຈ່າຍ. ຖ້າຮອດມື້ນີ້ບໍ່ຈ່າຍ ຄືຊິພາກັນຢຸດ. ຖ້າຊຸມຂ້ອຍພາກັນຢຸດແລ້ວ ຄວາມເສຍຫາຍຂອງສາຍເຄເບິນສາຍໜຶ່ງ ແມັດໜຶ່ງນີ້ 10 ກວ່າລ້ານ, ບໍລິສັດຄົງຮັບບໍ່ໄຫວ. ເພາະສະນັ້ນລະ ເຮົາຕ້ອງຮັກສາຊີວິດຂອງເຮົາ, ເຮົາຕ້ອງຈີ້ບໍລິສັດໃຫ້ມັນໄດ້. ແຕ່ວ່າອັນນີ້ບໍ່ເຂົ້າໃຈຄືກັນ, ອີງຕາມບໍລິສັດນີ້ນະ, ບໍລິສັດນີ້ເປັນບໍລິສັດຂຸດຄົ້ນນີ້ ມັນຕ້ອງມີການຮ່ວມມືກັບຫຼາຍໆບໍລິສັດ ແລະ ກວ່າວ່າເຂົາຈະເບີກເງິນມາຮອດຫັ້ນນະ ມັນຊ້າ, ມັນຕ້ອງລ່າຊ້າ. ຄັນເຈົ້າເຮັດວຽກວັນທີ 1 ແລ້ວວັນທີ 30 ມັນຈະໄດ້ເງິນເດືອນ, ມັນບໍ່ໄດ້ເດັດຂາດ. ເຮັດວຽກກັບຄົນຈີນ ມັນຕ້ອງລ່າຊ້າໄປອາທິດສອງອາທິດຢ່າງໜ້ອຍ 2 ອາທິດ ທ່ານຜູ້ຊົມ. ເພາະສະນັ້ນຕ້ອງເຂົ້າໃຈເນາະ. ແລະ ເຂົາທັງນີ້ບໍ່ແມ່ນວ່າເຂົາບໍ່ຢາກຈ່າຍ, ຄືບາງບໍລິສັດກໍມີຄວາມບໍລິສຸດໃຈ, ເຂົາຢາກຈ່າຍຢູ່, ແຕ່ວ່າບໍລິສັດແມ່ຜູ້ທີ່ເອົາເງິນມານະ ແລ່ນເອກະສານບໍ່ຜ່ານຢູ່ຈີນນະ. ຄືສ່ວນໃຫຍ່ນີ້ເຂົາມາເຮັດວຽກຢູ່ບ້ານເຮົານີ້ ເຂົາມີການ ກູ້ຢືມເງິນຈາກທະນາຄານຢູ່ພາຍໃນຈີນນຳກັນ. ເຂົາຕ້ອງໄດ້ຂຽນບົດແຕ່ລະເດືອນນີ້ ຂຽນຂໍເງິນເດືອນໄປ. ທັງພີ້ຕ້ອງລາຍງານຫາທາງນັ້ນ, ບໍລິສັດທາງນັ້ນຕ້ອງລາຍງານຫາທະນາຄານ, ເປັນທອດໆໆກັນໄປ. ມັນຈຶ່ງເຮັດໃຫ້ເກີດການລ່າຊ້າ, ບາງຄັ້ງກະບໍ່ຖືກເບີກອອກມາໃຫ້ ໂດຍມີບັນຫາທາງດ້ານການເງິນຕ່າງໆນານາ. ທ່ານຜູ້ຊົມ ໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປວ່າມັນເປັນຈັ່ງໃດ. ແຮງງານລາວຂອງພວກເຮົາເດືອດຮ້ອນ. ຖ້າຢູ່ຕ່າງປະເທດ ກະຊວງແຮງງານເຂົ້າໄປຄວບຄຸມລຽບຮ້ອຍແລ້ວ, ແຕ່ບ້ານເຮົາບໍ່, ເຂົາບໍ່ມີຫູ, ເຂົາບໍ່ມີຫູ, ເຂົາບໍ່ມີຕາ, ເຂົາບໍ່ເຫັນ. ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ນະ ບໍລິສັດຈີນນີ້ນະ ເດ້ ຊື່ບໍລິສັດນະ ໃຜຮູ້ແລ້ວຕ້ອງມາເດີ ຢູ່ບໍ່ຖ່ານຫີນກະເລີມນີ້ ຢູ່ບໍ່ໄດ້ເດີ ໃຜຊິມາຄິດດີໆກ່ອນຈຶ່ງມາ ສູເອີຍ. ກົດລະບຽບນີ້ປ່ຽນໄປປ່ຽນມາ ຢາກຕັດເງິນຈັ່ງໃດກໍຕັດເລີຍ. ອ້າຍນ້ອງໂຫບໍ່ໃຈ ມາທວງເອົາເງິນເດືອນແລ້ວເມືອນີ້ ເງິນເດືອນກໍບໍ່ໃຫ້ນີ້ ໃຜຮູ້ແລ້ວຕ້ອງມາເດີ ບໍລິສັດນີ້ນະສູ ທວງເອົາເງິນກໍຍັງບໍ່ໄດ້ນີ້ນະ. ຂ້າມັນຖິ້ມຍັງບໍ່ໃຫ້ນະ ບໍ່ຢ້ານຕາຍຈັກເທື່ອນະ ຄົນຈີນ. ບໍລິສັດຂຸດຄົ້ນຖ່ານຫີນຢູ່ບໍ່ກະເລີມນີ້ເດີ ບໍລິສັດຈີນນີ້ເຂົາຕັ້ງໃໝ່ນະ. ໃຜຊິມາຕ້ອງມາເດີສູ ເບິ່ງເປັນບົດຮຽນ. ເບິດປະເທດລາວບໍ່ຕ້ອງມາໂລດ. ພວກເຈົ້າເຫັນຫຼືຍັງ? ເຫັນເຖິງຄວາມເດືອດຮ້ອນຂອງກຳມະກອນລາວເຮົາຫຼືຍັງ? ເຂົາມາໃຊ້ຜືນແຜ່ນດິນລາວຂອງພວກເຮົາທຳມາຫາກິນ, ໃຊ້ຜືນແຜ່ນດິນລາວຂອງພວກເຮົາມາຕົວະມາຍົວະໃຫ້ແຮງງານລາວເຮັດວຽກ. ເງິນເດືອນບໍ່ຈ່າຍ, ບໍ່ໄດ້ຈ່າຍຜູ້ດຽວ, ເຕັມຢູ່ຫັ້ນ. ແທນທີ່ກະຊວງແຮງງານ, ພະແນກແຮງງານຄວນຈະເຂົ້າໄປດູແລຮັກສາ, ຕ້ອງໄປດູແລຮັກສາ ເພື່ອໃຫ້ມັນເກີດຄວາມເປັນທຳກັບແຮງງານລາວຂອງພວກເຮົາ. ມັນຄ້າງຈັກເດືອນ? ເປັນຫຍັງມັນຈຶ່ງຄ້າງ? ກະຊວງແຮງງານຕ້ອງເຂົ້າໄປດູແລຮັກສາແລ້ວ. ອັນນີ້ເກີດຂຶ້ນມາເປັນຮ້ອຍໆຄັ້ງ ບໍ່ມີການດູແລຮັກສາ, ເກີດຄວາມເສຍປຽບໃນກຸ່ມແຮງງານລາວ, ໃນປະຊາກອນລາວຂອງພວກເຮົາ. ຖ້າກໍລະນີວ່າເກີດບັນຫານີ້, ກະຊວງແຮງງານ, ກະຊວງທີ່ກ່ຽວຂ້ອງເຂົ້າໄປເບິ່ງທຸກຄັ້ງ, ເຈົ້າກໍຈະໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກປະຊາຊົນລາວຂອງພວກເຮົາ. ອັນນີ້ເກີດຂຶ້ນມາແລ້ວກໍປ່ອຍປະລະເລີຍ, ບໍ່ຖິ້ມບໍ່ກ່ຽວ, ຈົນເຮັດໃຫ້ປະຊາຊົນລາວເຮົາ ຈົນບໍ່ຮູ້ວ່າເຮົາກໍມີກະຊວງແຮງງານ, ມີພະແນກແຮງງານຄຸ້ມຄອງຢູ່, ບໍ່ຮູ້ເລີຍ, ຄົນລາວບໍ່ຮູ້ດ້ວຍຊ້ຳໄປ. ຖືກນາຍໜ້າຕົ້ມ, ຖືກຫົວໜ້າຕົ້ມ, ບໍ່ເອົາເງິນໃຫ້, ເຮົາຈະໄປຫາໃຜ? ບໍ່ມີໃຜຮູ້ເລີຍ. ຈະໄປຖາມໂລດ, 100 ຄົນຈະມີຄົນຮູ້ສອງສາມຄົນເທົ່ານັ້ນວ່າຄວນຈະໄປຫາໃຜ. ເພາະສະນັ້ນໜ່ວຍງານນີ້ຄວນຈະເໜັງຕີງເຮັດວຽກໄດ້ແລ້ວ, ໃຫ້ສົມກັບກິນພາສີປະຊາຊົນລາວທີ່ຈ່າຍໃຫ້ເຈົ້າ. ທ່ານຜູ້ຊົມເນາະ, ສະຫຼຸບແລ້ວບ້ານເຮົາກໍຕ້ອງເພິ່ງຕົນເອງຄືເກົ່າ, ຄືກັບເລື່ອງໄຟໄໝ້. ເກີດໄຟໄໝ້ມາຕ້ອງພາກັນຫົດ, ໃຊ້ທໍ່ຊຳໂປມືຫົດ, ລໍຖ້າລົດດັບເພີງ, ຢ່າສູ່ໄປຄິດ, ຢ່າສູ່ໄປຄິດວ່າເຂົາຊິມາທ່ວງທາງ. ສະໄໝແຕ່ກີ້ຂ້ອຍຍັງໄດ້ຍິນວ່າໜ່ວຍດັບເພີງ ເຈົ້າໃຫ້ຂ້ອຍເທົ່າໃດ? ໃຫ້ຄ່ານ້ຳມູກນ້ຳມັນເທົ່າໃດ? ທັງໆທີ່ເຈົ້າກິນເງິນເດືອນຂອງປະຊາຊົນແລ້ວ, ກິນເງິນພາສີປະຊາຊົນແລ້ວ ຍັງມາຖາມ. ມັນມີເລື່ອງຄວາມຈິງເລື່ອງນີ້, ຄັນບໍ່ມີປະຊາຊົນເຂົາບໍ່ເວົ້າ. ເອົ້າ, ເລື່ອງລາວເຫຼົ່ານີ້ກໍເອົາມາຝາກມາຕ້ອນ, ເລື່ອງຄວາມທຸກຍາກແສນເຂັນຂອງກຳມະກອນລາວເຮົາ. ເຂົາໃຊ້ຜືນແຜ່ນດິນລາວເຮົາມາຂຸດຄົ້ນເອົາແຮ່ທາດຢູ່ໃນບ້ານເຮົາແລ້ວ ຍັງມາຕົ້ມມາຕົວະປະຊາຊົນລາວ, ບໍ່ຈ່າຍເງິນເດືອນໃຫ້ຕື່ມ. ງານນີ້ແບກຮັບພາລະຕ້ອງເປັນປະຊາຊົນ, ຜູ້ຢູ່ດີກິນດີເປັນນາຍ. ໃຜມີຄຳຕຳໜິຕິຊົມ, ຄຳຄິດຄຳເຫັນ, ຄອມເມັນມາໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ, ບາຍບາຍ.